ເຫັນແລ້ວພິດສົງຂອງຫງວຽນຊວນເຊິນວ່າຈະເປັນແນວໃດ ວ່າລົງມາ. ເອົາ ກັບມາວ່າກັນຕໍ່ທ່ານຜູ້ຊົມ. ກົງວິນແທງມາຊວນເຊິນ ຊວນເຊິນໄຫຼມາ ເອົາລະ ເຂົ້າມາໃນບໍລິເວນກອບເຂດໂທດແລ້ວ ປາດເຂົ້າມາ ພະຍາຍາມຈະພໍ້ວ່າຖືກມືຜູ້ຕັດສິນ ໂອ້ ຊີ້ໃຫ້ເປັນຈຸດໂທດໃຫ້ກັບທີມຊາດຫວຽດນາມທ່ານຜູ້ຊົມ. ໂອ້ ຖືວ່າບານໄປຖືກມືຂອງຜູ້ຫຼິ້ນທີມຊາດລາວ. ບານຖືກແຂນ ແຕ່ວ່າການຈ່າຍຫຼຸດມາແລ້ວ ຈະເປີດຮັບກັບຂຶ້ນມາ. ໂອ້ ແຕ່ວ່າຕ້ອງເບິ່ງວ່າການເປີດຮັບກັບຂຶ້ນມານີ້ຖືກບໍ່ເນາະ. ແຕ່ວ່າຈັງຫວະໂດດກວດເຂົ້າໄປນີ້ ຜູ້ຫຼິ້ນຂອງຫວຽດນາມຟ້ອງກັນເປັນແຖວເລີຍວ່າບານຖືກມື. ໂອ້ໂຫ ເບິ່ງມຸມນີ້ກະຖືກເນາະ ແຕ່ວ່າທາງເບື້ອງຂອງຫວຽດນາມນີ້ບອກວ່າຖືກເອິກ ບໍລິເວນເອິກ. ເອົາ ຕອນນີ້ທີມຊາດລາວກໍມາວ່າເສຍຈຸດໂທດ. ໂອ້ໂຫ ໂອ້ ຖືວ່າ ແລ້ວກໍເປັນທັງຫງວຽນຊວນເຊິນເນາະ ທີ່ຈະຮັບໜ້າທີ່ສັງຫານ. ມາເບິ່ງລູກຈຸດໂທດຂອງທີມຊາດຫວຽດນາມທ່ານຜູ້ຊົມ. ຕ້ອງຝາກຄວາມຫວັງໃຫ້ກັບອະນຸລັກ ວີລະພົນ ຊ່ວຍເຊບບໍ່ໃຫ້ທີມເສຍປະຕູ. ຜູ້ຕັດສິນໃຫ້ສັນຍານແລ້ວ ຫງວຽນຊວນເຊິນຍິງ ໂອ້ ໄປຖືກທາງ ແຕ່ວ່າໄປບໍ່ເຖິງທາງດ້ານຂອງອະນຸລັກ ວີລະພົນ. ຕອນນີ້ທີມຊາດຫວຽດນາມອອກນຳທີມຊາດລາວ 1 ປະຕູຕໍ່ 0 ຈາກລູກຈຸດໂທດຂອງຫງວຽນຊວນເຊິນ. ໂອ້ ຖືວ່າຍິງແຮງເນາະ ເຂົ້າມຸມຂວາຂອງອະນຸລັກ ແຕ່ວ່າຍິງໄດ້ແຮງອີ່ຫຼີ ຍິງຄົມອີ່ຫຼີ ຫງວຽນຊວນເຊິນ ຖືວ່າບຽດເຂົ້າເສົາເຂົ້າໄປ. ສີໜ້າສີຕານີ້ແນມໄປແລ້ວເນາະ ເອົາຈຸດນັ້ນລະ ບໍ່ມີການຫຼອກເລີຍ. ເບິ່ງມຸມນີ້ຊິເຫັນວ່າຍິງດີສ່ຳໃດເນາະ. ຈັງຫວະບານຄືມັນຈະໂຄ້ງໜີມືອະນຸລັກ. ໃນໂຕນີ້ທັງທີມຊາດຫວຽດນາມຂຶ້ນນຳແລ້ວເນາະ 1 ປະຕູຕໍ່ 0 ຈາກນັ້ນຄື ເອົາບານລົງໄດ້ ໄຫຼອອກມາທາງຝັ່ງຂວາ ຈຽງຕຽນແອງ ເປີດໂຄ້ງໆເຂົ້າມາໜ້າປະຕູ ທຸບມາຈັງຫວະນີ້ ໂອ້ ຈັງຫວະຕີລັງກາຍິງ ໂອ້ ເປັນປະຕູສວຍງາມ. ຕອນນີ້ທີມຊາດຫວຽດນາມໜີຫ່າງອອກໄປເປັນ 2 ປະຕູຕໍ່ 0 ຈາກຟາມຕວນໄຮ. ຈັງຫວະນີ້ການອອກໄປທຸບບານບໍ່ຂາດຂອງອະນຸລັກເນາະ ຖືວ່າບານພະຍາຍາມໄປຄຸບຕໍ່ຈັງຫວະສອງ ແຕ່ສຸດທ້າຍຖືກຕີລັງກາຍິງສວນກັບຄືນມາ. ແຕ່ວ່າການຍິງສຸດທ້າຍກໍຖືວ່າເຮັດໄດ້ດີເນາະ ທິດທາງບານຊື່ປະຕູ ເຮັດໃຫ້ເຂົ້າປະຕູໄປ. ຕອນນີ້ທີມຊາດ ເຖິງຈະວ່າການວາງເຂົ້າມາ ພະຍາຍາມອອກມາທຸບແລ້ວເນາະ ແຕ່ວ່າບານບໍ່ຫ່າງໂຕ ພະຍາຍາມທີ່ຈະອອກໄປບລັອກຕໍ່ຈັງຫວະ